ອັນນີ້ເຮົາກໍຈະເດີນທາງເພື່ອຈະອອກໄປຫຼິ້ນ ຫຼືວ່າໄປທ່ຽວນັ້ນເອງມື້ນີ້ເນາະ. ສາວເກັດແກ້ວກໍໄດ້ມີໂອກາດອອກໄປຫຼິ້ນໄປທ່ຽວ. ນີ້ກໍຄືບັນຍາກາດແຄມທາງນັ້ນເອງເດີ. ເຊິ່ງມື້ນີ້ລົດກໍອາດຈະຫຼາຍແດ່ເດີທຸກຄົນ ເພາະວ່າວັນສຳຄັນຂອງຄົນລາວນັ້ນເອງເນາະ. ແຕ່ລະຄົນກໍຕ້ອງພາລູກ ພາຄອບຄົວ ພາແມ່ ພາອ້າຍນ້ອງໄປຫຼິ້ນໄປທ່ຽວທຸກຄົນເນາະ. ນີ້ແຫຼະຄືບັນຍາກາດທຸກຄົນ ທ້ອງຟ້າແຈ່ມໃສດີເນາະ. ອາກາດກໍເປັນໃຈໃຫ້ໄດ້ໄປຫຼິ້ນມື້ນີ້ເນາະ. ຈັບກ້ອງກໍຍັງງຶບໆງັບໆແດ່ທຸກຄົນ ເພາະວ່າເບິ່ງແຕ່ທາງກໍຮູ້ແລ້ວເນາະທຸກຄົນ ມັນເປັນທາງປູຢາງຢູ່ແລ້ວ ແຕ່ວ່າມັນກໍມີຂຸມມີອີ່ຫຍັງຫັ້ນແຫຼະທຸກຄົນ. ນີ້ກໍເຮົາກໍຈະເດີນທາງໄປ. ອັນນີ້ກໍພໍຮອດທາງເຂົ້າສວນດອກໄມ້ທຸກຄົນ ຄືຢາກຈະບອກວ່າ ຄືທາງຍາກມາກເລີຍເນາະ. ເບິ່ງຂຸມເບິ່ງອີ່ຫຍັງກໍແບບ ມັນກໍຢູ່ກ້ອງຂົວລົດໄຟນັ້ນເອງເນາະ ຢູ່ກ້ອງຂົວລົດໄຟນັ້ນເອງເນາະທຸກຄົນ. ແຕ່ວ່າທາງມັນກໍຈະຍາກແດ່ໜ້ອຍໜຶ່ງເນາະ ຄຸບຄັບຄຸບຄັບຢູ່ ເພື່ອຊິໄປຮອດທຸກຄົນ ບໍ່ແມ່ນເລື່ອງງ່າຍ. ແລ້ວເຮົາກໍຂີ່ລົດຕໍ່ໄປ ຂີ່ລົດຕໍ່ໄປທຸກຄົນ. ອາກາດບັນຍາກາດມື້ນີ້ກໍຄືແບບເປັນໃຈ ເປັນອັນນັ້ນແຮງເນາະ ເພາະວ່າມັນກໍບໍ່ແດດ ແລ້ວກໍບໍ່ຮ້ອນອີກ ວ່າຊິໜາວກໍບໍ່ໜາວດອກເນາະ ພໍດີຢູ່ໄດ້ ພໍດີມ່ວນວ່າຊັ້ນຊະເນາະ. ອັນນີ້ກໍໃກ້ຈະເຖິງແລ້ວເດີທຸກຄົນ ເບິ່ງລົດເນາະ ລົດໂຄດຫຼາຍເລີຍເນາະ ລົດຫຼາຍເຍອະມາກທຸກຄົນ ເບິ່ງແມ ປາດໂທ້ ຫຼາຍແທ້ຫຼາຍວ່າເນາະ. ວັນສຳຄັນຂອງແມ່ຍິງກໍຄືຈະຫຼາຍເນາະທຸກຄົນ ເພາະວ່າຕ່າງຄົນຕ່າງໄປຫຼິ້ນນັ້ນເອງເນາະທຸກຄົນເນາະ. ໄປຫຼິ້ນມື້ນີ້ກໍເປັນຕາມ່ວນຢູ່ທຸກຄົນ ເບິ່ງກໍໄປຮອດແລ້ວກໍເບິ່ງແຕ່ສະພາບລົດກໍຮູ້ແລ້ວວ່າຄົນຫຼາຍສ່ຳໃດເນາະ. ດຽວເຮົາເຂົ້າໄປທຸກຄົນ ໄປ ມື້ນີ້ສາວແກ້ວຈະພາມາເບິ່ງສວນດອກໄມ້ທີ່ປະເທດລາວທຸກຄົນ. ເຊິ່ງມື້ນີ້ຢູ່ປະເທດລາວເຮົາກໍເປັນເດືອນ 3 ວັນທີ 8 ເນາະ ເປັນວັນແມ່ຍິງສາກົນນັ້ນເອງທຸກຄົນເນາະ. ມື້ນີ້ສາວເກັດແກ້ວກໍໄດ້ອອກມານອກ ແລ້ວກໍໄດ້ໄປຫຼິ້ນສວນດອກໄມ້ແຫ່ງໜຶ່ງທຸກຄົນ. ດຽວເຮົາຈະໄປຮັບຊົມເນາະ ວ່າສວນໂຕນີ້ຈະງາມສ່ຳໃດທຸກຄົນ. ອັນນີ້ກໍຈະເປັນທາງເຂົ້າຂອງເພິ່ນ. ອັນນີ້ກໍຄືບັນຍາກາດເນາະທຸກຄົນເນາະ ຄົນໂຄດຫຼາຍເລີຍ. ໂອ້ໂຫ ເບິ່ງດອກໄມ້ທຸກຄົນ. ຄົນນີ້ໂຄດຫຼາຍເລີຍ. ເນາະ ສຳລັບລູກຄ້າທີ່ວ່າຍັງບໍ່ເຂົ້າໃຈເນາະ ຢາກຮູ້ລາຍລະອຽດກ່ຽວກັບໂຕຂອງໂຕໄມ້ເຮົາເນາະ ມີຢູ່ສອງສູດ ລູກຄ້າມີສູດເບີ 1 ແລ້ວກໍເບີ 4. ໂຕເບີ 4 ຈະເປັນສູດໃໝ່ລ່າສຸດຂອງໂປຣໂມດຂອງເຮົາເລີຍ ກໍຄືໂປຣໂມດໂອເມກາສະມາດໂກເນາະ ທີ່ວ່າສານອາຫານນີ້ອັດແໜ້ນ ແລະ ເພີ່ມເຂົ້າໄປເລີຍ ລູກຄ້າ. ສູດເກົ່າເຮົານີ້ແບບອາຫານເຕັມຢູ່ແລ້ວເນາະ ຈັດເຕັມຢູ່ແລ້ວ ແຕ່ວ່າໂຕສູດໃໝ່ເຮົາເພີ່ມສານອາຫານເຂົ້າໄປເນາະ ບໍ່ວ່າຈະເປັນທາງແຄລຊຽມເນາະ ໂຕແຄລຊຽມເຮົາເພີ່ມເຂົ້າໄປສອງເທົ່າ ຈະຊ່ວຍໃນເລື່ອງກະດູກ ແລະ ໂຫ ດອກໄມ້ຄືງາມແຮງ. ວັນນີ້ກໍຄືວັນແມ່ຍິງເນາະທຸກຄົນເນາະ ຄືຢາກ